ສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນເນາະ. ເຊິ່ງມື້ນີ້ເຮົາຈະມາເວົ້າປະເດັນກ່ຽວກັບຊາວລາວທີ່ຖືກວ່າຈ້າງເນາະ ຂົນຢາເສບຕິດເນາະທຸກຄົນເນາະ, ຄືຢາໄອສ໌ຢາອີເນາະທຸກຄົນເນາະ. ເຊິ່ງຜູ້ທີ່ຖືກວ່າຈ້າງຫັ້ນນະເນາະ ຄືຊາວລາວອາຍຸພຽງແບບໄວໜຸ່ມເອງທຸກຄົນເນາະ, ອາຍຸ 23 ປີເທົ່ານັ້ນທຸກຄົນ. ແລ້ວຖືກວ່າຈ້າງໃຫ້ຂັບລົດເກັງເນາະ, ລົດທີ່ບັນຈຸດ້ວຍສິ່ງເສບຕິດເນາະ ຢູ່ໃນຫັ້ນ. ແຕ່ວ່າເລື່ອງນີ້ແມ່ນຕິ່ງບໍ່ຮູ້ວ່າຜູ້ທີ່ຮັບຈ້າງຄືສາວນ້ຳຫວານຫັ້ນນະ ຈະຮູ້ບໍ່ເນາະວ່າລົດທີ່ຖືກວ່າຈ້າງໃຫ້ຂັບໄປຫັ້ນເປັນ ມີສິ່ງທີ່ຜິດກົດໝາຍຢູ່ເນາະທຸກຄົນເນາະ. ແຕ່ວ່າເຮັດໃຫ້ຊາວເນັດທົ່ວປະເທດລາວເນາະ ງົງກັນ ແລ້ວກະເຮັດໃຫ້ເຊື່ອມໂຍງໄປຫຼາຍອັນເນາະ. ຄືແບບວ່າງົງກໍຄືວ່າເປັນຫຍັງຄືຜ່ານດ່ານລາວໄປໄດ້ ແຕ່ວ່າໄປຮອດດ່ານໄທເນາະ ບໍ່ຜ່ານຫັ້ນນະ, ຕຳຫຼວດໄທເພິ່ນຈັບໄດ້. ອາດຈະມີຂໍ້ສົງໄສ ຫຼືວ່ານ້ຳຫວານເນາະ ສາວນ້ຳຫວານອາດຈະມີພິລຸດ ເຮັດໃຫ້ຕຳຫຼວດໄທສົງໄສ ແລ້ວກໍຖືກກວດຄົ້ນເນາະ ກວດຄົ້ນພົບທຸກຄົນ. ເຊິ່ງມັນເປັນມະຫາສານເລີຍ ມູນຄ່າຢູ່ທີ່ 55 ລ້ານບາດທຸກຄົນເນາະ. ແຕ່ວ່າຄ່າຈ້າງທີ່ສາວນ້ຳຫວານຂັບໄປທຸກຄົນ ມີແຕ່ 10,000 ເທົ່ານັ້ນຫັ້ນນະ. ອັນນີ້ຖາມວ່າມັນຄຸ້ມຄ່າບໍ່? ກໍບໍ່ໄດ້ຄຸ້ມຄ່າເນາະທຸກຄົນເນາະ, ບໍ່ຄຸ້ມຄ່າເລີຍ. ແຕ່ວ່າສາວນ້ຳຫວານຫັ້ນຮັບສາລະພາບກໍຄື ບໍ່ແມ່ນວ່າຫວັງລວຍເນາະ, ບໍ່ແມ່ນວ່າຫວັງລວຍທຸກຄົນ, ແຕ່ວ່າເພິ່ນຫັ້ນຮັບຈ້າງໃນລາຄາພຽງແຕ່ 10,000 ບາດນະ, ເພາະວ່າເພິ່ນຢາກນຳເງິນຈຳນວນນີ້ຫັ້ນນະ ໄປຮັກສາແມ່ເນາະ, ແມ່ທີ່ວ່າກຳລັງເຈັບກຳລັງປ່ວຍຢູ່ທີ່ບ້ານ, ບ້ານທີ່ວ່ານ້ຳຫວານຢູ່ຫັ້ນ ສາວລາວຄົນນີ້ຢູ່ຫັ້ນນະ ບໍ່ມີໂຮງໝໍທຸກຄົນເນາະ. ບ້ານນອກແຮງ ແບບວ່າບໍ່ມີໂຮງໝໍເລີຍຫັ້ນນະ. ຟັງແລ້ວກໍບໍ່ຮູ້ວ່າມັນແມ່ນຂໍ້ເທັດຈິງ ຫຼືວ່າຫຼອກລວງເນາະ ກໍບໍ່ຮູ້. ອັນນີ້ຄືຄຳສາລະພາບທີ່ເວົ້າກັບຕຳຫຼວດທຸກຄົນເນາະ, ເຊິ່ງເຮັດໃຫ້ຫຼາຍຄົນໄປເຊື່ອມໂຍງກ່ຽວກັບເຫດການທີ່ມັນຫາກະເກີດໄປຊ່ວງອາທິດແລ້ວ ກໍຄືທີ່ມີບຸກຄົນເນາະ ກຸ່ມໂຈນທີ່ວ່າບໍ່ດີ ທີ່ວ່າປະທະຍິງກັບທະຫານລາວທຸກຄົນ, ເຮັດໃຫ້ຄິດວ່າຕຳຫຼວດລາວ ຫຼືວ່າເຈົ້າໜ້າທີ່ລາວນີ້ບໍ່ກ້າຈັບ, ຢ້ານວ່າມັນຈະເກີດເຫດການແບບນີ້ຂຶ້ນອີກບໍ່ຫັ້ນນະທຸກຄົນເນາະ, ຈຶ່ງໃຫ້ຕຳຫຼວດໄທຫັ້ນຈັບຫັ້ນນະທຸກຄົນເນາະ. ຫຼາຍຄົນກໍເຊື່ອມໂຍງໄປ ແລ້ວກໍຫຼາຍຄົນກໍຄິດວ່າຜ່ານດ່ານລາວໄປໄດ້ແນວໃດຫັ້ນນະ, ຈົນໄປເຖິງດ່ານໄທ ຕຳຫຼວດໄທເພິ່ນຈຶ່ງຈັບໄດ້ທຸກຄົນເນາະ. ເຊິ່ງໜ້າຕາທີ່ຕິ່ງເຫັນນີ້ນະທຸກຄົນ ຢານະ ບໍ່ຄິດເນາະວ່າມັນເປັນສິ່ງເສບຕິດຫັ້ນນະ, ບໍ່ຮູ້ເລີຍທຸກຄົນເນາະ, ເບິ່ງດີໆເນາະ ບໍ່ຮູ້ເລີຍ, ຄິດວ່າແມ່ນເຂົ້າໜົມເລີຍທຸກຄົນເນາະ, ຄິດວ່າແມ່ນເຂົ້າໜົມ, ມັນຄືມີຫຼາຍສີສັນແທ້ຫັ້ນນະ. ແຕ່ວ່າກໍມີຫຼາຍຄົນສົງໄສວ່າເຄືອຂ່າຍຢູ່ໃນລາວນີ້ອາດຈະໃຫຍ່ແຮງ, ກໍຄິດວ່າບໍ່ແມ່ນຄົນລາວຜະລິດເນາະ, ຄິດວ່າແມ່ນມາທາງຈີນບໍ່ ຫຼືວ່າຈີນມາຢູ່ໃນລາວແລ້ວຜະລິດ ຫຼືວ່າຫວຽດ ຫຼືວ່າພະມ້າຢູ່ໃນລາວແລ້ວມາຜະລິດຫັ້ນນະທຸກຄົນເນາະ. ເຊິ່ງເປັນແບບພິມທີ່ເຮັດອອກມາແບບໜ້າສວຍສີງົດງາມ ແບບແບຣນເນມເລີຍທຸກຄົນເນາະ. ຕຳຫຼວດກໍໄດ້ຄົ້ນກໍເຈີເລີຍທຸກຄົນເນາະ, ແຈັກພອດແຕກເລີຍ, ເຫັນເຕັມແບບວ່າສາວລາວຄົນນີ້ຫັ້ນນະ ກໍແຕ່ງໂຕແບບຄືນັກທ່ອງທ່ຽວເນາະ, ຄືນັກທ່ອງທ່ຽວ ບໍ່ໄດ້ຫຼູຫຼາຫຍັງເລີຍຫັ້ນນະ. ແຕ່ວ່າຄິດວ່າໜ້າຈະບໍ່ຮູ້ທຸກຄົນເນາະ, ຖ້າວ່າຮູ້ອາດຈະບໍ່ຮັບດອກຄ່າຈ້າງ 10,000 ເພາະວ່າມູນຄ່າທີ່ຕ່າງໄປຫັ້ນນະ 55 ລ້ານບາດທຸກຄົນເນາະ, ມັນບໍ່ໄດ້ຄຸ້ມຄ່າ. ຕິ່ງຄິດວ່າສາວລາວຄົນນີ້ບໍ່ຮູ້ແນ່ນອນເນາະ, ບໍ່ຮູ້ແນ່ນອນ ທີ່ວ່າເຮັດໄປກໍເພາະວ່າຢາກໄດ້ເງິນໄປຮັກສາແມ່ຫັ້ນນະເນາະ. ແຕ່ວ່າບໍ່ຮູ້ວ່າຕອນນີ້ແມ່ຮູ້ຄວາມຈິງແລ້ວວ່າລູກໄປແບບນີ້ຫັ້ນເນາະ ຊິເປັນຈັ່ງໃດທຸກຄົນເນາະ. ອັນນີ້ກໍຖ້າເປັນຊີວິດຈິງກໍໜ້າສົງສານ, ແຕ່ບໍ່ຮູ້ວ່າຊີວິດແມ່ນເລື່ອງຈິງບໍ່ຫັ້ນນະທຸກຄົນເນາະ, ທີ່ວ່າຮັບສາລະພາບກັບເຈົ້າໜ້າທີ່ຕຳຫຼວດຝັ່ງໄທໄປຫັ້ນນະ, ຖືກໂທດປະຫານບໍ່ ຫຼືວ່າຕິດຄຸກເທົ່າໃດກໍອາດຈະວ່າກັນໄດ້ທຸກຄົນເນາະ, ອາດຈະຍາວຢູ່ ເພາະວ່າຂົນສິ່ງເສບຕິດເຂົ້າຕ່າງປະເທດຫັ້ນນະທຸກຄົນເນາະ. ກໍຄິດວ່າອາດຈະນຳເຄືອຂ່າຍ ຫຼືວ່າສືບສວນໄປຫາຄົນທີ່ຕົ້ນປາຍສາເຫດເນາະ ທີ່ວ່າຈ້າງສາວນ້ຳຫວານຄົນນີ້ມານະ. ຄິດວ່າຕຳຫຼວດໄທອາດຈະປະສານກັບຕຳຫຼວດທາງລາວເນາະ, ກໍໃຫ້ຄວາມຮ່ວມມືກັນ ອາດຈະຈັບໄດ້ບໍ່ ຫຼືວ່າແນວໃດທຸກຄົນເນາະ. ອັນຕະລາຍທຸກຄົນ, ທຸກມື້ນີ້ແຮງອັນຕະລາຍເລີຍ. ບໍ່ຄິດເນາະ, ຖ້າວ່າເອົາມາໃຫ້ຕິ່ງນີ້ ຕິ່ງກໍຄິດວ່າແມ່ນເຂົ້າໜົມເລີຍທຸກຄົນ, ບໍ່ຮູ້ເລີຍເນາະເລື່ອງຈັ່ງນີ້ຫັ້ນນະ. ແຕ່ວ່າຜ່ານມາກະເບິ່ງຕິດຕາມຂ່າວທາງຝັ່ງໄທຕະຫຼອດ ເພາະວ່າທາງຝັ່ງໄທເຮົານີ້ຈະອອກຂ່າວກ່ຽວກັບສິ່ງເສບຕິດເນາະ ຈັບຢູ່ບ່ອນຫັ້ນຢູ່ບ່ອນນີ້ຫັ້ນນະ ຈະເບິ່ງຕະຫຼອດ ແຕ່ວ່າບໍ່ເຄີຍເຫັນໜ້າຕາແບບນີ້ຈັກເທື່ອ ນີ້ກະຫາກະເຫັນເນາະ ວ່າມັນຊິນຊີແບບ ຄິດວ່າເປັນຫຍັງເນາະ ຄົນຄືວ່າມັກກິນແບບສິ່ງທີ່ບໍ່ດີຫັ້ນເນາະ ພາກັນເສບເອົາແທ້ເອົາວ່ານະທຸກຄົນເນາະ. ອັນນີ້ຄືໄວລຸ້ນທີ່ມັກປາຕີ້ເນາະທຸກຄົນເນາະ ຄິດວ່າໄວລຸ້ນຫຼາຍໆບ່ອນຫັ້ນແຫຼະ ຖ້າຫາກວ່າມີສາຍເນາະ ຫຼືວ່າມີຄົນທີ່ຮັບຢູ່ທາງຝັ່ງໄທຫັ້ນນະ ຖ້າວ່າຈັບຕົວທາງນັ້ນໄດ້ກໍອາດຈະດີເນາະທຸກຄົນເນາະ. ຄິດວ່າຕຳຫຼວດໄທເຮັດໄດ້ເນາະ ເກັ່ງ ເພາະວ່າຕຳຫຼວດໄທເກັ່ງຫັ້ນນະ. ແນ່ນອນວ່າອີກບໍ່ດົນກໍອາດຈະຈັບໄດ້ ແລ້ວກໍອາດຈະ ຖ້າວ່າອອກຜ່ານປະເທດໄທໄປໄດ້ຫັ້ນນະ ລາຄາແຮງສູງເນາະ ເງິນມະຫາສານແນ່ນອນເລີຍ. ຜູ້ທີ່ຈະໄດ້ຮັບຜົນກໍຄືຜູ້ທີ່ຕົ້ນປາຍສາເຫດຢູ່ທາງຝັ່ງລາວຈ້າງໄປເນາະທຸກຄົນເນາະ. ແຕ່ວ່າດຽວນີ້ຫັ້ນ ທາງເຈົ້າໜ້າທີ່ ທາງລັດຖະບານລາວເຮົາກໍກຳລັງເລັ່ງຕົວເບິ່ງວ່າ ທີ່ໄປທີ່ມາມັນມາທາງໃດຫັ້ນນະເນາະ. ງົງເລີຍບໍ່? ເພາະວ່າມັນບໍ່ໄດ້ອັນນ້ອຍໆເດ້ເນາະທຸກຄົນ ມັນເປັນແສນປາຍເມັດຫັ້ນນະ ວ່າມັນຜ່ານດ່ານລາວໄປແນວໃດ ຫຼືວ່າຕຳຫຼວດລາວບໍ່ກວດດີບໍ່ ຫຼືວ່າຍ້ອນເປັນຄົນລາວດ້ວຍກັນລະບໍ່ກວດບໍ່ຫັ້ນນະທຸກຄົນເນາະ. ຫຼາຍຄົນນັ້ນສົງໄສແບບນີ້ນະທຸກຄົນເນາະ. ເຊິ່ງກໍຕິດຕາມເບິ່ງເນາະວ່າຈະຖືກໂທດເທົ່າໃດທຸກຄົນເນາະ. ແລ້ວກໍຄລິບນີ້ກໍປະມານນີ້ເລີຍທຸກຄົນເນາະ ກໍມີຫຼາຍຄົນເຊື່ອມໂຍງໄປຫຼາຍອັນສົມຄວນເນາະ ຈະເຊື່ອມໂຍງໄປຮອດເລື່ອງທີ່ມີຜູ້ທີ່ບໍ່ຫວັງດີບຸກໂຈມຕີທະຫານລາວຫັ້ນນະເນາະ ວ່າຫຼາຍໆອັນວ່າຍ້ອນມີພໍ່ຄ້າຢາເສບຕິດຢູ່ຝັ່ງລາວມັນໃຫຍ່ເກີນໄປບໍ່ ຈົນວ່າເຮັດໃຫ້ຕຳຫຼວດລາວນີ້ເຮັດຫຍັງບໍ່ໄດ້ຫັ້ນນະເນາະ ຈົນວ່າປ່ອຍໃຫ້ເຈົ້າໜ້າທີ່ຢູ່ທາງຝັ່ງໄທຫັ້ນເປັນຜູ້ທີ່ວ່າຈັດການ ເປັນຜູ້ທີ່ຈັບເນາະທຸກຄົນເນາະ. ເຊິ່ງຄລິບນີ້ກໍມີປະມານພຽງເທົ່ານີ້ເນາະ. ຖ້າຫາກວ່າທຸກຄົນມີຄວາມຄິດເຫັນແບບໃດເນາະ ກໍສາມາດເມັ້ນໄດ້ເນາະ. ເຊິ່ງວ່າຄລິບນີ້ກໍຕິ່ງກໍຈະຕ້ອງຂໍຕົວລາໄປກ່ອນ ຝາກໄວ້ເດີທຸກຄົນເນາະ. ເອົາໄວ້ພົບກັນໃນຄລິບໜ້າ. ກາບສະບາຍດີ.